ກໍເລີຍຢາກຟັງເລື່ອງທັງໝົດ ເພາະວ່າໃຜກໍຢາກຟັງແຫຼະເນາະ ມັນແປກປະຫຼາດທີ່ສຸດ. ລາວກໍເລີຍຕັດເຊືອກ ສ່ວນພິນອກກິໂອກໍຮີບແລ່ນໜີໄປເລີຍ ກໍບອກວ່າ ບາຍບາຍ. ໃຜຈະໄປຢູ່ໃຫ້ຂ້າຖິ້ມລະແມ່ນບໍ່? ແລ້ວກໍລອຍລົງໄປນ້ຳທະເລ. ພໍລອຍໄປລອຍໄປ ມີດັອກຟິດມາອີກແລ້ວ. ດັອກຟິດມາ ມີແກະຕົວໜຶ່ງຢືນຢູ່ໃນກ້ອນຫີນທີ່ຢູ່ກາງທະເລ ແລ້ວບອກວ່າ ພິນອກກິໂອ ຮີບລອຍມາໄວໆ ຮີບມາຂຶ້ນກ້ອນຫີນໄວໆ. ແຕ່ວ່າບໍ່ທັນສະແລ້ວ ດັອກຟິດອ້າປາກງັບເອົາພິນອກກິໂອເຂົ້າໄປໃນທ້ອງຮຽບຮ້ອຍ. ເມື່ອພິນອກກິໂອໄດ້ເຂົ້າໄປຢູ່ໃນທ້ອງຂອງດັອກຟິດ ລາວກໍໄດ້ໄປເຫັນປາຕົວໜຶ່ງ. ເຂົາເຈົ້າກໍໄດ້ລົມກັນວ່າ ເອີ ເຮັດຈັ່ງໃດເຮົາຈັ່ງຊິໄດ້ອອກໄປຈາກທ້ອງປາຕົວນີ້ນໍ? ປາຕົວນັ້ນເລີຍຕອບວ່າ ໂອ້ ບໍ່ມີຄວາມຫວັງແລ້ວແຫຼະ ຄືຊິຖ້າແຕ່ມື້ຕາຍ ຂ້ອຍບໍ່ຮູ້ຈະເຮັດຈັ່ງໃດລະ. ພິນອກກິໂອເລີຍວ່າ ບໍ່ນະ ມັນຕ້ອງມີຫວັງ ມັນຕ້ອງເຮັດອີ່ຫຍັງໄດ້ຈັກຢ່າງ. ນັ້ນ ຂ້ອຍເຫັນແສງໄຟຢູ່ທາງໃນໆພຸ້ນ ເຮົາໄປເບິ່ງບໍ ບາງເທື່ອມັນແມ່ນທາງອອກ. ປາຕົວນັ້ນກໍເລີຍບອກວ່າ ບໍ່ດອກ ຂ້ອຍຄິດວ່າຂ້ອຍຊິຢູ່ນີ້ແຫຼະ ໂຊກດີເດີ. ພິນອກກິໂອກໍໄປຄົນດຽວ. ພໍເດີນທາງເຂົ້າໄປກໍເຫັນໂຕະໜ່ວຍໜຶ່ງ ມີທຽນໄຕ້ຢູ່ ມີຜູ້ເຖົ້າຄົນໜຶ່ງນັ່ງຢູ່ ລາວກໍຖາມວ່າ ເອ ເຈົ້າແມ່ນໃຜ ມາຢູ່ນີ້ໄດ້ຈັ່ງໃດ? ພໍຜູ້ເຖົ້າຄົນນັ້ນຫັນໜ້າມາ ລາວກໍຮູ້ວ່ານັ້ນຄືເກັບເພັດໂຕພໍ່ຂອງລາວ. ທັງສອງທັງໄຫ້ທັງກອດກັນດ້ວຍຄວາມດີໃຈ ແລ້ວກໍເລົ່າເລື່ອງຊີວິດທີ່ພິນອກກິໂອໄດ້ປະເຊີນມາ ຍ້ອນຄວາມຂີ້ດື້ຂອງຕົວເອງຫັ້ນແຫຼະ. ສ່ວນເກັບເພັດໂຕກໍເລີຍຄິດວ່າ ອໍ ນະຕອນນັ້ນທີ່ວ່າລູກມາໂບກມືໃສ່ນະ ພໍ່ກໍຈື່ລູກໄດ້ຄືກັນ ພໍ່ກໍຢາກພະຍາຍາມພາຍເຮືອເຂົ້າມາຝັ່ງ ແຕ່ວ່າຄື້ນໄດ້ມາຊັດເຂົ້າມາຢ່າງແຮງ ແລ້ວກໍພາພໍ່ໄປລົງໄປສູ່ທະເລ ແລ້ວດັອກຟິດກໍມາງັບເອົາພໍ່ເຂົ້າທ້ອງມາ ຈົນຮອດດຽວນີ້ແຫຼະ ແລ້ວກໍເລີຍເອົາຊາກປະຫຼັກຫັກພັງຂອງເຮືອຫັ້ນມາຕໍ່ເປັນໂຕະ ແລ້ວກໍມານັ່ງຢູ່ນີ້. ພິນອກກິໂອວ່າ ມາຢູ່ນີ້ໄດ້ດົນປານໃດແລ້ວ? ພໍ່ບອກວ່າ ເກືອບ 2 ປີລະເດ. ກໍບໍ່ຮູ້ວ່າລາວໄປນັບວັນເວລາຈັ່ງໃດເນາະ ລາວມີໂມງຫວາ ປະຕິທິນ. ເອີ ຊ່າງລາວເຖາະ. ຫຼັງຈາກນັ້ນ ພິນອກກິໂອກໍບອກວ່າ ເອີ ເຮົາຕ້ອງໜີອອກໄປຈາກນີ້ໃດ໋ ສອງພໍ່ລູກເຮົານະ ເຮົາຈະມາຕາຍຢູ່ແບບນີ້ບໍ່ໄດ້. ພໍ່ເລີຍບອກວ່າ ໜີໄປບໍ່ໄດ້ດອກ ເພາະວ່າພໍ່ລອຍນ້ຳບໍ່ເປັນ ລູກໄປຄົນດຽວຊະ. ພິນອກກິໂອກໍເລີຍວ່າ ບໍ່ເປັນຫຍັງ ຊັ້ນພໍ່ນະມາຂີ່ຫຼັງເຮົາ ຈັບຫົວເຮົາໄວ້ແໜ້ນໆ. ຕອນທີ່ວ່າດັອກຟິດໂຕນີ້ມັນນອນ ມັນຈະອ້າປາກ ເພາະມັນເຖົ້າແລ້ວ ເຮົາກໍປຶດໜີໄປເລີຍວ່າຊັ້ນ. ເປັນຄວາມຄິດທີ່ດີ ແລະ ທັງສອງກໍເດີນທາງຍ່າງມາຈົນຮອດປາກປາ ຖ້າໃຫ້ມັນຮອດຕອນທີ່ດັອກຟິດນັ້ນນອນ ແລ້ວທັງສອງກໍໜີໄປຕາມແຜນ. ສຸດທ້າຍກໍໜີພົ້ນ. ພໍອອກມາໄດ້ກໍມາເຈີປາຕົວໜຶ່ງທີ່ວ່າພິນອກໄດ້ເຫັນຢູ່ໃນທ້ອງປາ ແລ້ວຖາມວ່າ ອ້າວ ເຈົ້າໜີມາໄດ້ຈັ່ງໃດນີ້? ໃຜວ່າຊິນອນຖ້າຄວາມຕາຍ? ປາຕົວນັ້ນເລີຍບອກວ່າ ເອີ ຂ້ອຍເຫັນຄວາມຄິດຂອງເຈົ້າ ແລ້ວຂ້ອຍກໍເລີຍຮຽນແບບ ກໍເລີຍລອດ. ທ້າວພິນອກກໍໄດ້ພາພໍ່ໄປຂຶ້ນຝັ່ງ. ເມື່ອກຳລັງເດີນທາງໄປຢູ່ ໄດ້ໄປເຫັນໝາກັບແມວ ສະພາບຊຸດໂຊມຫຼາຍເນາະ. ໝາແມວຕົວນັ້ນທີ່ພາໄປຝັງຄຳຢູ່ໃນທົ່ງກວ້າງທີ່ວ່າມັນຈະອອກແມ່ແຜ່ລູກຫັ້ນແຫຼະ. ໝາກັບແມວເລີຍບອກວ່າ ອໍ ຂ້ອຍຍາກຈົນແຮງຕອນນີ້ ຊ່ວຍເຫຼືອຂ້ອຍແດ່ ມີຂອງກິນແບບຂໍທານ. ພິນອກຄິໂອກໍເລີຍວ່າ ຂ້ອຍບໍ່ມີຫຍັງຈະໃຫ້ເຈົ້າແລ້ວ ຂ້ອຍໃຫ້ເຈົ້າຄຳ ຂ້ອຍກໍເສຍໄປໃຫ້ເຈົ້າທັງສີ່ກ້ອນຫ້າກ້ອນນັ້ນແລ້ວ ຕອນນີ້ຂ້ອຍກໍບໍ່ມີຫຍັງ. ວ່າ ໂອ້ຍ ຂ້ອຍໂຊກຮ້າຍອີ່ຫຼີໃດ໋ ເຊື່ອຂ້ອຍເຖາະ. ພິນອກຄິໂອເລີຍວ່າ ເອີ ມັນກໍສົມຄວນແລ້ວແຫຼະ ມັນກໍໜ້າຈະເປັນເວນກຳຂອງເຈົ້າ ມັນສິ່ງທີ່ເຈົ້າເຮັດມາບໍ່ດີ ເຈົ້າກໍໄດ້ຮັບໄປ. ແລ້ວເຂົາເຈົ້າກໍແຍກຍ້າຍກັນໄປ. ເມື່ອເດີນທາງໄປຮອດທົ່ງກວ້າງແຫ່ງໜຶ່ງທີ່ຄ່ອນຂ້າງຫ່າງບ້ານຄົນແລ້ວ ກໍມີເຮືອນກະຕູບຫຼັງໜຶ່ງຕັ້ງຢູ່ຫັ້ນ. ທັງສອງເມື່ອຍແຮງກໍເລີຍວ່າ ເອີ ຊັ້ນເຮົາໄປຂໍພັກກິນເຂົ້າກິນນ້ຳຢູ່ນີ້ກ່ອນເນາະ. ເມື່ອໄປຮອດແລ້ວກໍເຄາະປະຕູ ບອກວ່າ ເຮລໂລ ໃຜຢູ່ບໍ່? ແລ້ວທັງສອງກໍໄດ້ຍິນສຽງຕອບມາວ່າ ເອີ ໄຂປະຕູເຂົ້າມາເລີຍ. ເມື່ອໄຂປະຕູເຂົ້າໄປກໍບໍ່ເຫັນໃຜ. ໄດ້ຍິນສຽງໜຶ່ງເວົ້າມາວ່າ ນີ້ໆ ຂ້ອຍຢູ່ນີ້ ຢູ່ເທິງເພດານນີ້. ພິນອກຄິໂອເລີຍແນມເບິ່ງ ເລີຍບອກວ່າ ໂອ້ ເບບີ ທ້າວຈິລໍທີ່ເວົ້າໄດ້ ຢູ່ເທິງເພດານ. ທ້າວຈິລໍເລີຍວ່າ ເຈົ້າຊິມາຮ້ອງຂ້ອຍວ່າທີ່ຮັກໄດ້ຈັ່ງໃດ? ເຈົ້າເປັນຄົນທີ່ດຶກຄ້ອນຕີມາໃສ່ຂ້ອຍ ເຮັດໃຫ້ຂ້ອຍຕາຍ. ເຈົ້ານີ້ຮູ້ຈັກສຳນຶກບໍ່? ທ້າວພິນອກຄິໂອເລີຍວ່າ ຂ້ອຍຜິດໄປແລ້ວ ຂ້ອຍຮູ້ແລ້ວວ່າສິ່ງທີ່ຂ້ອຍເຮັດນະມັນຜິດໜັກໜາສາຫັດ. ຕໍ່ໄປນີ້ຂ້ອຍຈະເປັນຄົນດີ ແລະ ຂ້ອຍຈະດູແລພໍ່ຂອງຂ້ອຍໃຫ້ດີທີ່ສຸດ. ທ້າວຈິລໍບອກວ່າ ເຮືອນຫຼັງນີ້ນະ ໄດ້ມາຈາກແກະໂຕໜຶ່ງທີ່ວ່າຂົນມັນເປັນສີຟ້າໆ. ອໍ ພິນອກຄິໂອກໍຮູ້ເລີຍວ່ານັ້ນແມ່ນແຟຣີ. ພິນອກຄິໂອຖາມວ່າ ແລ້ວລາວຫາຍໄປໃສ? ລາວຈະກັບມາຕອນໃດ? ແກະກໍບອກວ່າ ບໍ່ຮູ້ ລາວໜ້າຈະຫາຍໄປເລີຍ ບໍ່ກັບມາແລ້ວແຫຼະ. ພິນອກກໍຮູ້ສຶກເສຍໃຈແຮງເນາະ. ທຳອິດທີ່ບໍ່ມີເຂົ້າກິນ ຈິລໍເລີຍບອກວ່າ ໄປຂໍນົມງົວນຳເຈົ້າຂອງຟາມທີ່ຢູ່ຂ້າງໆນີ້ເດ້. ທ້າວພິນອກຄິໂອກໍໄປຂໍນົມງົວກັບເຈົ້າຂອງຟາມ. ເຈົ້າຂອງຟາມເລີຍວ່າ ຖ້າເຈົ້າຢາກໄດ້ນົມໄປໃຫ້ພໍ່ຂອງເຈົ້າກິນ, ເຈົ້າຕ້ອງມາເຮັດວຽກໃຫ້ຂ້ອຍ. ພິນອກຄິໂອຕອບຕົກລົງທັນທີ. ຈາກທີ່ວ່າເປັນເດັກຂີ້ຄ້ານເລືອກຄະນາ ກໍຕ້ອງໄດ້ມາເຮັດວຽກເນາະ, ກໍມາເຮັດວຽກຢ່າງໜັກໜ່ວງ ເພື່ອຈະເອົານົມໄປໃຫ້ພໍ່ຂອງຕົວເອງກິນ. ແລະ ລາວກໍຮຽນວິທີການເປັນຊ່າງ ເພື່ອຈະມາເຮັດລໍ້ມາໃຫ້ພໍ່ຂີ່ ເພາະວ່າພໍ່ນີ້ມີສຸຂະພາບຊຸດໂຊມ ຫຼັງຈາກທີ່ວ່າຖືກ dogfish ກືນເຂົ້າໄປ 2 ປີ. ລາວເຮັດລໍ້ໃຫ້ພໍ່ຂີ່ ເພື່ອວ່າຈະໄດ້ຊຸກພໍ່ໄປຍ່າງຫຼິ້ນໃນມື້ທີ່ມີແສງແດດອ່ອນໆ ແລະ ລາວກໍເຮັດວຽກໜັກຂຶ້ນ ມາສານກະຕ່າເອົາໄປຂາຍຢູ່ຕະຫຼາດ ຈົນໄດ້ເງິນຈຳນວນໜຶ່ງ. ແລ້ວລາວເວົ້າກັບພໍ່ວ່າ ພໍ່ ມື້ນີ້ຂ້ອຍຊິໄປຊື້ເຄື່ອງໃຫ້ຕົນເອງ ຄືເຄື່ອງນຸ່ງທີ່ວ່ານຸ່ງຕັ້ງແຕ່ເກີດມາເປັນທ້າວພິນອກຄິໂອ ມື້ທຳອິດທີ່ພໍ່ຕັດໃຫ້ ຈົນມາຮອດດຽວນີ້ຍັງບໍ່ໄດ້ປ່ຽນເລີຍ. ລາວກໍຢາກປ່ຽນເຄື່ອງໃໝ່ ເພາະວ່າລາວມີເງິນລະ. ລາວກໍເຂົ້າໄປຕະຫຼາດ ລາວກໍຈະໄປຊື້ເຄື່ອງ. ບັງເອີນໄດ້ໄປພົບກັບຫອຍທາກທີ່ວ່າເຄີຍມາໄຂປະຕູໃຫ້ລາວຊ້າໆຫັ້ນນະ. ໃນຕອນທີ່ພົບຫອຍທາກຢູ່ຕະຫຼາດ, ຫອຍທາກກໍໄດ້ເລົ່າໃຫ້ຟັງວ່າແຟຣີຕອນນີ້ຢູ່ໂຮງໝໍ ເປັນລົ້ມປ່ວຍຢ່າງຮຸນແຮງ. ພິນອກຄິໂອເລີຍຖາມວ່າ ຂ້ອຍຊິຊ່ວຍຫຍັງໄດ້ແດ່ນີ້? ເລີຍເອົາເງິນທີ່ຕົວເອງຈະໄປຊື້ເຄື່ອງນັ້ນ ມອບໃຫ້ຫອຍທາກໄປໝົດເລີຍ ເພື່ອຈະໄດ້ໄປປິ່ນປົວດູແລສຸຂະພາບຂອງແຟຣີ. ຫຼັງຈາກນັ້ນມາລາວກໍເຮັດວຽກໜັກຂຶ້ນ. ລາວກໍບອກຫອຍທາກວ່າ ຖ້າເຈົ້າຕ້ອງການຫຍັງ, ຕ້ອງການຄວາມຊ່ວຍເຫຼືອແນວໃດ, ຂ້ອຍກໍຊິເຮັດໝົດທຸກຢ່າງເພື່ອໃຫ້ແຟຣີໄດ້ກັບຄືນມາມີຊີວິດທີ່ດີຄືເກົ່າ. ລາວກໍກັບບ້ານໄປເຮັດວຽກໜັກຂຶ້ນ ຈາກທີ່ວ່າເຮັດວຽກ 5 ຊົ່ວໂມງຢູ່ໃນຟາມ ກໍໄປເຮັດວຽກ 8 ຊົ່ວໂມງ. ສານກະຕ່າໄດ້ມື້ລະແປດອັນ ກໍມາສານກະຕ່າມື້ລະ 16 ອັນ ຄືເຮັດວຽກຫາມຮຸ່ງຫາມຄ່ຳ ຈົນລືມຄວາມທຸກຂອງຕົນເອງ. ມີຄືນໜຶ່ງ ທ້າວພິນອກກຳລັງສານກະຕ່າຢູ່ ດ້ວຍຄວາມເມື່ອຍແຮງກໍເລີຍເຜີຫຼັບໄປ. ເມື່ອຕອນທີ່ຫຼັບໄປ ລາວກໍຝັນເຫັນແຟຣີ ແລະ ແຟຣີກໍບອກວ່າ Well done ເຈົ້າເຮັດໄດ້ດີຫຼາຍ, ເຈົ້າເປັນເດັກດີ, ເຈົ້າເສຍສະຫຼະຕົນເອງເພື່ອຄົນອື່ນ, ເຈົ້າຮູ້ຈັກດູແລຄອບຄົວ, ດູແລພໍ່ ແລ້ວກໍຮູ້ຈັກເຮັດວຽກເນາະ ຫາເງິນ, ບໍ່ໄດ້ເປັນເດັກຂີ້ຄ້ານຄືແຕ່ກ່ອນແລ້ວ. ສະນັ້ນຕໍ່ໄປນີ້ຂ້ອຍຈະໃຫ້ເຈົ້າເປັນຄົນ. ແລະ ຫຼັງຈາກທີ່ວ່າລາວຕື່ນຂຶ້ນມາ, ລາວແນມເບິ່ງເຮືອນທີ່ວ່າເກົ່າໆ ຊຸດໆໂຊມໆ ກາຍເປັນເຮືອນທີ່ວ່າງົດງາມປານຜາສາດລາຊະວັງ ແຂບຄຳໄປທຸກບ່ອນເລີຍ. ແລ້ວລາວກໍໄປແຍງແວ່ນ ລາວຮູ້ສຶກວ່າ ໂອ້ ຂ້ອຍກາຍເປັນຄົນແລ້ວ, ຂ້ອຍກາຍເປັນ a boy ເປັນເດັກຊາຍຄົນໜຶ່ງທີ່ສົມບູນແບບ, ມີຮ່າງກາຍງົດງາມ. ລາວດີໃຈແຮງ, ລາວແລ່ນອອກໄປຊອກຫາພໍ່ລາວ, ລາວບອກວ່າ ຂ້ອຍກາຍເປັນຄົນແລ້ວ, ຂ້ອຍກາຍເປັນຄົນແລ້ວ. ແລະ ເຫັນພໍ່ມີສຸຂະພາບດີຂຶ້ນ, ບໍ່ໄດ້ນັ່ງຢູ່ລໍ້ແລ້ວ, ກໍເຮັດວຽກເປັນຊ່າງໄມ້ຂອງລາວນັ້ນແຫຼະ. ລາວຖາມພໍ່ວ່າ ເອົ້າ ແລ້ວຕອນທີ່ຂ້ອຍເປັນຫຸ່ນກະບອກໄມ້ນະ ຂ້ອຍມີໜ້າຕາແບບໃດ? ພໍ່ເລີຍຊີ້ໄປໃສ່ຕັ່ງໜ່ວຍໜຶ່ງທີ່ວ່າຫຸ່ນກະບອກໄມ້ນອນເທິງຢູ່. ເຈົ້າເປັນແບບນັ້ນແຫຼະ. ພິນອກຄິໂອເລີຍວ່າ ໂອ້ ຂ້ອຍໜ້າຕາບໍ່ເປັນຕາເບິ່ງເລີຍເນາະ, ຂີ້ຮ້າຍເນາະ. ພໍ່ເລີຍບອກວ່າ ເຖິງວ່າເຈົ້າຊິຂີ້ຮ້າຍ ຫຼືວ່າເຈົ້າຊິງົດງາມແນວໃດ, ພໍ່ກໍຍັງຮັກເຈົ້າຄືເກົ່າ. ແລ້ວເຂົາເຈົ້າທັງສອງກໍເຂົ້າໃຈກັນ ແລະ ຢູ່ນຳກັນຢ່າງມີຄວາມສຸກ. ວັນນະກຳເຍົາວະຊົນເລື່ອງນີ້ກໍຈົບລົງໄປ 36 ຕອນ, ເລົ່າຈົນຄໍແຫ້ງ. ກ່ອນຈະຈາກກັນກໍຂໍເວົ້າເລື່ອງພິນອກຄິໂອໜ້ອຍໜຶ່ງເນາະ. ພິນອກຄິໂອເປັນເລື່ອງທີ່ໂດ່ງດັງ ແລະ ຖືກແປເປັນຫຼາຍພາສາໃນໂລກ ແລະ ຖືກນຳມາດັດແປງເປັນກາຕູນ, ບົດລະຄອນເວທີຢູ່ຫຼາຍຄັ້ງຫຼາຍຫົນ. ສຳລັບໃຜທີ່ມັກອ່ານວັນນະກຳເຍົາວະຊົນ, ພິນອກຄິໂອກໍເປັນເຫຼັ້ມໜຶ່ງທີ່ວ່າໜ້າສົນໃຈ ແລະ ວາງບໍ່ລົງເນາະ. ສຳລັບໃຜທີ່ຢາກຝຶກຝົນ ແລະ ບໍ່ຢ້ານພາສາອັງກິດກໍຝຶກອ່ານໄດ້. ເຫຼັ້ມທີ່ມັນເກົ່າຈະໃຊ້ພາສາອັງກິດແບບເກົ່າທີ່ວ່າຍັງບໍ່ທັນມີການປັບປຸງຄືດຽວນີ້ເນາະ, ມັນຈະຕ່າງຈາກພາສາອັງກິດດຽວນີ້ຢູ່. ເຫຼັ້ມນີ້ມັນເກົ່າແລ້ວ, ຊື້ເຫຼັ້ມທີ່ມັນອອກມາໃໝ່ລ່າສຸດດີກວ່າ, ມັນຈະໄດ້ພາສາອັງກິດແບບສະໄໝໃໝ່. ສຳລັບໃຜທີ່ມີຄອມເມັນກໍຢ່າລືມຄອມເມັນມາບອກກັນໄດ້, ມັກຫຼືບໍ່ມັກ, ຢາກໃຫ້ເລົ່າເລື່ອງຫຍັງ, ຢາກໃຫ້ມາສົນທະນາກັນເລື່ອງໃດແດ່ ກໍຢ່າລືມບອກກັນມາເນາະ. ພົບກັບ Time to Talk ໃນຄລິບໜ້າ. ຢ່າລືມຕິດຕາມ. ບາຍບາຍ.